ປະທານສະພາແຫ່ງຊາດ ກ່າວຊົມເຊີຍເນື່ອງໃນໂອກາດວັນລັດຖະສະພາໂລກ ວັນທີ 30 ມິຖຸນາ 2025 ຄົບຮອບ 136 ປີ. ສຳລັບໃນລາວເຮົາຈະສູ້ຊົນໃຫ້ແມ່ຍິງເປັນສະມາຊິກສະພາແຫ່ງຊາດໃນຊຸດທີ 10 ໃຫ້ບັນລຸ 30 ສ່ວນຮ້ອຍ. ໃນວັນທີ 30 ມິຖຸນາ 2025 ຢູ່ທີ່ສະພາແຫ່ງຊາດ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະທານຄະນະສະມາຊິກສະຫະພັນລັດຖະສະພາສາກົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວຊົມເຊີຍເນື່ອງໃນໂອກາດວັນລັດຖະສະພາໂລກ ກໍຄືວັນສ້າງຕັ້ງສະຫະພັນລັດຖະສະພາສາກົນ ຫຼື IPU ຄົບຮອບ 136 ປີ ວັນທີ 30 ມິຖຸນາ. ໂອກາດນີ້ທ່ານໄດ້ກ່າວວ່າ ສະຫະພັນລັດຖະສະພາສາກົນ ແມ່ນອົງການລັດຖະສະພາລະດັບໂລກ ທີ່ມີສະມາຊິກທັງໝົດ 181 ປະເທດ, ມີສະມາຊິກລັດຖະສະພາທົ່ວໂລກ 46,000 ຄົນ. ໃນນັ້ນ ສະມາຊິກລັດຖະສະພາເພດຍິງກວມເອົາ 27.2 ສ່ວນຮ້ອຍ ແລະ ມີອົງການຈັດຕັ້ງສາກົນຫຼາຍກວ່າ 15 ອົງການທີ່ເປັນພາຄີ. ສະຫະພັນລັດຖະສະພາສາກົນມີຈຸດປະສົງເພື່ອເຮັດວຽກຮ່ວມກັບລັດຖະສະພາ ແລະ ບັນດາສະມາຊິກລັດຖະສະພາ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການ ແລະ ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລະ ເປັນເວທີສົ່ງເສີມສັນຕິພາບ, ປະຊາທິປະໄຕ, ສິດທິມະນຸດ ແລະ ຄວາມສະເໝີພາບຍິງຊາຍ, ການສ້າງຄວາມເຂັ້ມແຂງແກ່ຊາວໜຸ່ມ, ການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ແລະ ການພັດທະນາແບບຍືນຍົງ. ໃນກອງປະຊຸມສະຫະພັນລັດຖະສະພາສາກົນຄັ້ງທີ 129 ແລະ ກອງປະຊຸມສະມັດຊາໃຫຍ່ສະຫະປະຊາຊາດໃນປີ 2018 ໄດ້ມີການຮັບຮອງເອົາມະຕິ ໂດຍໄດ້ກຳນົດເອົາວັນທີ 30 ມິຖຸນາ ຂອງທຸກປີເປັນວັນລັດຖະສະພາໂລກຂອງທຸກປະເທດສະມາຊິກ IPU ເພື່ອເປັນໂອກາດລະລຶກ ແລະ ຫວນຄືນການປະຕິບັດໜ້າທີ່ ໃນຖານະເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດ ແລະ ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລະ ປະກອບສ່ວນເຂົ້າໃນການສ້າງສົ່ງເສີມສັນຕິພາບ, ສະຖຽນລະພາບ, ຄວາມໝັ້ນຄົງ ແລະ ການຮ່ວມມື ເພື່ອການພັດທະນາແບບຍືນຍົງໃນທົ່ວໂລກ. ນັບແຕ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າສະມາຊິກລັດຖະສະພາສາກົນໃນວັນທີ 4 ເມສາ 1990 ສະພາແຫ່ງຊາດລາວໄດ້ຕາງໜ້າເຂົ້າຮ່ວມໃນກອງປະຊຸມໃຫຍ່ ແລະ ກອງປະຊຸມລະດັບຕ່າງໆຂອງສະຫະພັນລັດຖະສະພາສາກົນ, ຊຶ່ງເປັນການເຜີຍແຜ່ນະໂຍບາຍ ແລະ ການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ເວທີລັດຖະສະພາລະດັບໂລກ. ເຂົ້າປຶກສາຫາລື ແລະ ສະແດງທັດສະນະທີ່ສ້າງສັນຕໍ່ການປົກປັກຮັກສາສັນຕິພາບ, ສະຖຽນລະພາບ ກໍຄືຄວາມໝັ້ນຄົງໃນພາກພື້ນ ແລະ ໃນໂລກຢ່າງເປັນເຈົ້າການພິເສດ. ໃນປີນີ້ ສະພາແຫ່ງຊາດລາວກໍຈະໄດ້ກະກຽມເຂົ້າຮ່ວມກອງປະຊຸມລັດຖະສະພາໂລກ ແລະ ກອງປະຊຸມສຸດຍອດປະທານລັດຖະສະພາເພດຍິງໂລກ ຈັດຂຶ້ນໃນທ້າຍເດືອນກໍລະກົດ 2025 ທີ່ນະຄອນເຈເນວາ, ຊຶ່ງຈະເປັນໂອກາດປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນ ຮ່ວມກັບຜູ້ນຳຂັ້ນສູງຂອງລັດຖະສະພາທີ່ມາຈາກທຸກພາກພື້ນໃນທົ່ວໂລກ. ບັນດາທ່ານທີ່ຮັກແພງທັງຫຼາຍ, ຂ້າພະເຈົ້າຕີລາຄາສູງຕໍ່ຄຳຂວັນຂອງວັນທີ່ວ່າ ບັນລຸຄວາມສະເໝີພາບຍິງຊາຍ, ການຈັດຕັ້ງປະຕິບັດເທື່ອລະກ້າວ, ຊຶ່ງມີຫຼາຍໃນການຍົກສູງບົດບາດຂອງເພດຍິງ ໃນການມີສ່ວນຮ່ວມຢ່າງເຕັມສ່ວນ, ມີປະສິດທິຜົນ ແລະ ຮັບໂອກາດເທົ່າທຽມກັນ ສຳລັບການເປັນການນຳໃນທຸກລະດັບ, ທຸກໜ້າວຽກ ແລະ ທຸກຕຳແໜ່ງໃນການຕົກລົງບັນຫາພື້ນ ທາງດ້ານການເມືອງ, ເສດຖະກິດ ແລະ ເປັນຢູ່ທາງສັງຄົມ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ຄວາມສຳຄັນຕໍ່ຄວາມສະເໝີພາບຍິງຊາຍ ດ້ວຍຄວາມເຊື່ອມສານເປົ້າໝາຍການພັດທະນາແບບຍືນຍົງ, ໂດຍສະເພາະແມ່ນເປົ້າໝາຍທີ 5 ບັນລຸຄວາມສະເໝີພາບລະຫວ່າງຍິງຊາຍ, ສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ແລະ ເດັກຍິງທຸກຄົນ ເຂົ້າໃນການແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ແຕ່ລະໄລຍະ. ໂອກາດນີ້ຍັງໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະສະພາ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ ແລະ ທຸກພາກສ່ວນ ສືບຕໍ່ຮ່ວມມືກັນເປັນເຈົ້າການສົ່ງເສີມບົດບາດຍິງຊາຍ ໃນຂະບວນການຕັດສິນບັນຫາພາຍໃນປະເທດ, ລວມທັງເຂົ້າຮ່ວມມີທັດສະນະຕໍ່ບັນຫາໃນພາກພື້ນ ແລະ ສາກົນ, ພ້ອມທັງສະໜັບສະໜູນດ້ານວິຊາການ ແລະ ງົບປະມານ ເຂົ້າໃນການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ, ໃນທຸກດ້ານໃຫ້ມີຄວາມເຂັ້ມແຂງ ແລະ ມີການປະກອບສ່ວນທີ່ຫຼາຍຂຶ້ນ, ສູ້ຊົນໃຫ້ຈຳນວນແມ່ຍິງທີ່ຈະເປັນສະມາຊິກສະພາແຫ່ງຊາດໃນຊຸດທີ 10 ບັນລຸ 30% ຂອງຈຳນວນສະມາຊິກສະພາແຫ່ງຊາດທັງໝົດ.